ໂອ້ ຢູ່ໃນຈຸດບ່ອນນັ້ນເພິ່ນກໍໄດ້ເອົາສັງກະສີຂັ້ນໄວ້ແຫຼະ ແຕ່ວ່າຕ້ອງຕິດຕາມຕອນຕໍ່ໄປ ເພິ່ນຈະໄດ້ມີການກໍ່ສ້າງຕຶກເປັນບຸບເຟເນາະ ບ່ອນນີ້ແມ່ນບໍ່? ແມ່ນ ແລ້ວເພິ່ນປ່ອຍໃຫ້ເຊົ່າບໍ່? ບຸບເຟ 24 ບຸບເຟ 24 ກໍເລີຍປ່ຽນເປັນອັນນີ້ໃຫ້ແມ່ຄ້າໄດ້ຄ້າຂາຍ. ໂອ້ ສົມພໍວ່າຢູ່ ອັນຍ້າຍໄປພຸ້ນຫັ້ນມີຈຳນວນໜຶ່ງຊື່ໆ. ເບື້ອງກຳແພງຮ່ອມຖະໜົນເຈົ້າອະນຸວົງນີ້ ເພິ່ນກໍໄດ້ເອົາເຕັນມາກາງແລ້ວກໍຂາຍ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບວິຖີລາວທົ່ວໄປ. ມື້ນີ້ຈະນຳພາຜູ້ຊົມໄປຮັບຊົມເບິ່ງອັບເດດບັນຍາກາດຕະຫຼາດສີຫອມ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ກໍບໍ່ໄດ້ພາຜູ້ຊົມມາດົນລະ ພາຍຫຼັງທີ່ວ່າຫາຍງຽບໄປດົນເຕີບ ທີ່ວ່າເພິ່ນໄດ້ປິດບ່ອນບາງຈຸດຂອງຕະຫຼາດສີຫອມຫັ້ນເອງ. ກໍຈະເປັນ ຕອນນີ້ຂ້າພະເຈົ້າມາຢູ່ໃນຖະໜົນເຈົ້າອະນຸວົງທີ່ເຫັນຢູ່ໃນນີ້ ນີ້ເບື້ອງຂວາມືກໍເປັນບ້ານອານຸທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ຂ້າພະເຈົ້າຈະຍ່າງໄປພຸ້ນແຫຼະ ໄປຮອດຖະໜົນແຫ່ງບຸນ ກໍລ້ຽວຊ້າຍເຂົ້າໄປ ກໍຈະເປັນຈຸດຕະຫຼາດສີຫອມທີ່ວ່າເພິ່ນຍັງຄ້າຂາຍຢູ່ໃນປັດຈຸບັນນີ້. ກໍຖືວ່າພາຍຫຼັງທີ່ວ່າມີແມ່ຄ້າຈຳນວນໜຶ່ງຫັ້ນແຫຼະ ໄດ້ຍ້າຍໄປຢູ່ຕະຫຼາດຊົ່ວຄາວ ບ່ອນຖະໜົນໄຜ່ໜາມ ກໍຖືວ່າຍັງເຫຼືອອີກຈຳນວນຫຼາຍຄືເກົ່າ ຄຶກຄື້ນປົກກະຕິເດີຜູ້ຊົມເດີ. ບໍ່ໝາຍຄວາມວ່າປິດຈຸດນັ້ນລະຄົນບໍ່ຫຼາຍເດ້ ສຸດທ້າຍກໍຍັງມີຄົນມາທ່ຽວມາເລາະມາຊົມຫຼາຍຄືເກົ່າ. ນີ້ກໍຖືວ່າມື້ນີ້ກໍເປັນວັນທີ 18 ເດືອນ 8 ປີ 2026 ກໍຖືວ່າເປັນມື້ໜຶ່ງທີ່ວ່າຝົນບໍ່ຕົກ ອາກາດຖືວ່າໃຫ້ອຳນວຍຄວາມສະດວກອີ່ຫຼີ. ກໍຖືວ່າມາເຫັນຜູ້ຄົນກໍໄດ້ມາເລາະມາຊົມ ບໍ່ວ່າຈະເປັນແຂກທ່ອງທ່ຽວທາງພາຍໃນ ແລະ ຕ່າງປະເທດກໍມາເຊັ່ນກັນນັ້ນເອງ. ນີ້ກໍຖືວ່າຄຶກຄື້ນທຸກມື້ ວັນຈັນຫາວັນອາທິດ ບໍ່ມີມື້ພັກມື້ຜ່ອນໃນຕະຫຼາດແຫ່ງນີ້. ນີ້ ຕອນນີ້ຂ້າພະເຈົ້າໄດ້ຍ່າງຮອດສີ່ແຍກ ນີ້ ໄປຊື່ພຸ້ນກໍຈະໄປຊອດແຄມຂອງ ລ້ຽວຊ້າຍໄປຈະເປັນຕະຫຼາດສີຫອມ ເປັນຖະໜົນແຫ່ງບຸນຈຸດນີ້ ນີ້ເປັນຖະໜົນແຫ່ງບຸນ ໄປພຸ້ນແຫຼະ. ໂອ້ ຖືວ່າຍັງຄຶກຄື້ນຄືເກົ່າ ຫາຍຫ່ວງຜູ້ຊົມ. ຫຼາຍຄົນເຂົ້າໃຈຜິດວ່າຕະຫຼາດສີຫອມປິດ ບໍ່ໄດ້ປິດໝົດເດ້ຜູ້ຊົມເອີຍ ປິດສະເພາະຈຸດທີ່ແບບເປັນດິນສີ່ແຈຢູ່ໃກ້ໆຫັ້ນເທົ່ານັ້ນ. ກໍຖືວ່າໃນສ່ວນແຄມທາງຂາຍປົກກະຕິ ຫຼາຍຄົນເຂົ້າໃຈຜິດວ່າຕະຫຼາດສີຫອມປິດ ບໍ່ແມ່ນ ກໍຖືວ່າຍັງປົກກະຕິ. ມາເດີ ມາຊົມ ມາຊື້ ມາກິນອາຫານນີ້ໄດ້. ກໍຖືວ່າຊ່ອງວິຖີລາວທົ່ວໄປກໍໄດ້ມີການອັບເດດ ກໍຖືວ່າເປັນຄັ້ງທຳອິດໃນຊ່ອງວິຖີລາວທົ່ວໄປ ພາຍຫຼັງທີ່ວ່າເພິ່ນໄດ້ປິດຈຳນວນໜຶ່ງອອກໄປ. ໄປ ເດີນຊົມ ຄ່ອຍເບິ່ງຄ່ອຍຊົມ. ເດັ່ນໃນຈຸດທາງເບື້ອງນີ້ກໍຈະມີຜູ້ຄົນຂາຍປະເພດປັ່ນໝາກໄມ້ບໍ ຫຼືວ່າເປັນເຄສໂທລະສັບອື່ນໆ ກໍຖືວ່າສະດວກສະບາຍ ເຂົ້າມາທີດຽວຈົບຄົບວົງຈອນຢູ່ໃນແຫ່ງນີ້. ກໍຖືວ່າຢູ່ໃນຊ່ວງມີຜູ້ຄົນເລາະກິນອາຫານຢູ່ໃນນີ້ແຫຼະ ນ້ອຍໆກໍເວລາ 19 ໂມງກວ່າໆ ວັນທີ 18 ເດືອນ 8 ປີ 2026 ນີ້ເອງ. ໄປ ເດີນທາງຕໍ່ໄປບາດນີ້. ໂອ້ ຢູ່ໃນຈຸດບ່ອນນັ້ນເພິ່ນກໍໄດ້ເອົາສັງກະສີຂັ້ນໄວ້ແຫຼະ ແຕ່ວ່າຕ້ອງຕິດຕາມຕອນຕໍ່ໄປ ເພິ່ນຈະໄດ້ມີການກໍ່ສ້າງຕຶກບໍ່ ຫຼືວ່າເພິ່ນຈະໄດ້ມີການປັບປຸງແບບໃດກໍບໍ່ຮູ້ນຳເພິ່ນ. ອັນນັ້ນຊ່ອງວິຖີລາວທົ່ວໄປກໍເປັນພຽງການນຳສະເໜີພາບລວມທີ່ເຫັນຢູ່ໃນນີ້ເອງ. ແໝ ເຫັນບໍ່ ນີ້ຈຸດນີ້ຄືເກົ່າ ຄຶກຄື້ນຄືເກົ່າຜູ້ຊົມເອີຍ. ແລະມານີ້ກໍຈະເປັນໝູປິ່ນນີ້ຄືເກົ່າ ຈະເປັນໝູປິ່ນ ພໍ່ຄ້ານ້ອຍກໍຍັງຂາຍຄືເກົ່າ. ມານີ້ກໍຈະເປັນເຂົ້າຂະໜົມຄົກທະເລ ຈະເຫັນຂະໜົມຄົກທະເລຢູ່ຈຸດນີ້. ນີ້ກໍຈະເປັນປີ້ງປາໝຶກຖັງແຕກ ໂອ້ ປີ້ງປາໝຶກຖັງແຕກນີ້ເອງ. ໃນຈຸດເບື້ອງໃນຫັ້ນ ເຂົ້າໄປນີ້ກໍຈະເປັນຈຸດທີ່ວ່າເພິ່ນປິດນະຜູ້ຊົມ. ປົກກະຕິເຮົາມາກໍຈະເປັນຫຼາຍແມ່ຄ້າທີ່ຂາຍຢູ່ນັ້ນນະ ແຕ່ວ່າເພິ່ນອອກມາຂາຍຢູ່ແຄມນີ້ເອງ. ນີ້ກໍຈະເປັນຕົ້ນຕຳລັບສູດເດັດ ນູນີ້ ຕີນໄກ່ດອງ. ອໍ ນີ້ຈະເປັນກ້ຽວໝູເດ້ງ. ອໍ ຖືວ່າມາຊົມມາຊື້ມາກິນໄດ້ ຜູ້ຊົມ ຍັງຄືເກົ່າ ກໍມີຜູ້ຄົນຄຶກຄື້ນຫຼາຍຄືເກົ່າ ມາທ່ຽວຢູ່ໃນແຫ່ງນີ້ ເພາະວ່າອີກໜຶ່ງສະຖານທີ່ມັນກໍບໍ່ໄກຈາກແຄມຂອງ ກໍມີແຂກທ່ອງທ່ຽວ ກໍຖືວ່າຍ່າງເລາະອອກມານີ້ ມາກິນອາຫານຢູ່ນີ້ ກໍຍ່າງເລາະໄປຊົມແຄມຂອງນັ້ນເອງ ມັນກໍບໍ່ໄດ້ໄກເດ້. ເໝາະສົມທີ່ສຸດທີ່ວ່າຢູ່ໃນແຫ່ງນີ້. ໂທດໆ ເດີນທາງຕໍ່ໄປນີ້ກໍຈະເປັນນ້ອຍເກົາລັດ ຈະມີປະເພດສາລະພັດໝາກໄມ້ ໃນໝາກໄມ້ນີ້ເຫັນບໍ່ ສັງເກດ ມານີ້ກໍຈະເປັນຮ້ານສະຫຼາມະເຂືອຫຳ ນີ້ ຫຳໃຫຍ່ຫຳຍາວ ທັງໃຫຍ່ທັງຍາວ. ນີ້ຈະກຸ້ງແຊ່ນ້ຳປາ ໃສ່ໝາກເຜັດຫຼາຍຈະເປັນກຸ້ງແຊ່ນ້ຳຕາ. ມາໃນນີ້ກໍຈະເປັນ ຫອຍໃຫຍ່ ຫອຍຊິງເພິ່ນວ່າ ນີ້. ກໍເຂົ້າໄປຮ່ອມນີ້ ນີ້ ຖືວ່າແຄບເຂົ້າຕຶມໜ້ອຍໜຶ່ງ ເພາະວ່າເພິ່ນຫຍັບຈາກບ່ອນຫັ້ນມາເດ້. ສັງເກດເພິ່ນກໍໄດ້ເຮັດຮົ້ວອ້ອມ ເປັນສັງກະສີທີ່ອ້ອມຫັ້ນ ເພິ່ນຫຍັບອອກມາໃນແຄມນີ້. ບາດນີ້ສອງຟາກເບື້ອງຊ້າຍເບື້ອງຂວາ ເພິ່ນກໍຂາຍຢູ່ໃນແຄມທາງນີ້ເລີຍ. ກໍນອກຈາກນັ້ນກໍຈະມີແຂກທາງພາຍໃນ ແລະ ຕ່າງປະເທດທີ່ມາທ່ຽວມາຊົມ ກໍມາຊື້ມາກິນອາຫານ ເພາະວ່າກໍສ່ວນຫຼາຍກໍເປັນອາຫານທະເລຫັ້ນແຫຼະ ກໍຖືວ່າລົດຊາດທີ່ວ່າຄົນທົ່ວໂລກກໍສາມາດກິນໄດ້ນັ້ນເອງ ກໍບໍ່ໄດ້ວ່າເປັນແບບອາຫານລາວເກີນໄປ ສ່ວນຫຼາຍເປັນອາຫານຕ່າງຊາດ. ປົກກະຕິຄົນຄຶກຄື້ນກວ່າເກົ່າ ຄືເກົ່າ ບໍ່ແມ່ນກວ່າເກົ່າ ຄືເກົ່າ ສົມເອີຍ ກໍຖືວ່າເຂົ້າມາໄດ້ ຕະຫຼາດຊິວຫົວ ມາຊື້ມານັ່ງກິນໄດ້ຄືເກົ່າ ໃນໂຊນທາງບ່ອນນີ້. ສ່ວນຫຼາຍທີ່ວ່າແມ່ຄ້າເພິ່ນຍ້າຍອອກໄປໃຫ້ ກໍຢູ່ໃນບ່ອນສັງກະສີເພິ່ນປິດບັງໄວ້ນີ້ນະ ກໍມີແຕ່ສ່ວນຫຼາຍຂາຍ ແລ້ວຄົນຊື້ໄປກິນຢູ່ບ້ານ. ໃນສ່ວນທີ່ວ່າຂາຍຢູ່ແຄມທາງ ເພິ່ນຈະມີໂຕະຮອງຮັບໃຫ້ເດ້ ທີ່ວ່າຊື້ຢູ່ໃນບ່ອນຈຸດທີ່ເພິ່ນປິດນີ້ ກໍຈະແມ່ນບໍ່ສາມາດນັ່ງກິນຢູ່ນີ້ໄດ້ ເພາະວ່າເພິ່ນບໍ່ມີໂຕະ ມີແຕ່ຊື້ໄປກິນຢູ່ບ້ານນັ້ນເອງ. ມາສ່ວນຕົວນີ້ກໍຈະເປັນບຸບເຟບໍ່ນະ ນີ້ເປັນບຸບເຟ. ໂອ້ ມີ ເພິ່ນຍ້າຍເຂົ້າມານີ້ຈຳນວນໜຶ່ງເດ້ຜູ້ຊົມ ເປັນຮ້ານອາຫານ ແຕ່ກີ້ເປັນບຸບເຟ ບັດນີ້ກໍຈະເປັນຮ້ານນີ້ ເພິ່ນຍ້າຍເຂົ້າມາຢູ່ໃນຈຸດນີ້. ມີຈຳນວນກໍໄດ້ຍ້າຍອອກໄປນອກ ເມື່ອກ່ອນເປັນບຸບເຟ ນີ້ເພິ່ນຍ້າຍມາຢູ່ຈຸດນີ້ ຈະເປັນອາຫານທະເລ ນີ້ ໄສ້ກອກແຕ່ລະຮ້ານແຕ່ລະຈຸດ. ຍ້າຍຈາກເດີ່ນໃຫຍ່ມາເຂົ້າເດີ່ນນີ້ ກໍຖືວ່າມີຈຳນວນໜຶ່ງທີ່ອອກຈາກຫັ້ນໄປບ່ອນຖະໜົນພາຍນ້ຳນັ້ນເອງ. ໂອ້ ຖືວ່າປ່ຽນຈາກເມື່ອກ່ອນຜູ້ຊົມ ອອກຈາກຫັ້ນມາຢູ່ນີ້ ມາຢູ່ຈຸດທີ່ເພິ່ນເຮັດເປັນບຸບເຟນີ້ເອງ. ທີ່ຈິງແລ້ວບຸບເຟເພິ່ນຍ້າຍໄປໃສລະບາດນີ້? ນີ້ມາລ່າທາງແຕກ. ໂອ້ ຄຶກຄື້ນຄືເກົ່າຜູ້ຊົມເອີຍ. ແຕ່ຈຸດນີ້ນີ້ຈະເປັນຫຼັງຄາປິດ ຖ້າວ່າຝົນຕົກມາເພິ່ນກໍເຮັດຫຼັງຄາປິດ ແບບສະໄລ ສະໄລປິດນີ້ຜູ້ຊົມເອີຍ. ອໍ ຢູ່ນີ້ນີ້ເອງ ຄິດວ່າຍ້າຍໄປໄກ ກໍຖືວ່າມາຊົມມາຊື້ມາເບິ່ງໄດ້. ຄຶກຄື້ນຄືເກົ່າຜູ້ຊົມເອີຍ ບໍ່ຕ້ອງຄິດວ່າເພິ່ນປິດແລ້ວປິດເລີຍ. ນີ້ ຈຸດນີ້ກໍຈະເປັນຮ້ານຂາຍປີ້ງແຊບ. ອໍ ເປັນຮ້ານຂາຍປີ້ງແຊບຢູ່ໃນແຈນີ້. ອໍ ເມື່ອກ່ອນນີ້ເພິ່ນເຮັດເປັນບຸບເຟນະ ຈຸດນີ້ນະ. ອໍ ຖາມແດ່ ແຕ່ກ່ອນເພິ່ນເຮັດເປັນບຸບເຟເນາະ ບ່ອນນີ້ແມ່ນບໍ່? ແມ່ນ ແລ້ວເພິ່ນປ່ອຍໃຫ້ເຊົ່າບໍ່? ບຸບເຟ 24. ເອີ ບຸບເຟ 24 ນະ ກໍເລີຍປ່ຽນເປັນອັນນີ້ໃຫ້ແມ່ຄ້າໄດ້ຄ້າຂາຍ. ໂອ້ ສົມພໍວ່າຢູ່ ອັນຍ້າຍໄປພຸ້ນຫັ້ນມີຈຳນວນໜຶ່ງຊື່ໆຕິ. ແມ່ນ ສະແດງວ່າຍ້າຍໜ້ອຍດຽວໜຶ່ງເທົ່ານີ້ ເກືອບກັບເຄິ່ງຫວາ. ແຕ່ວ່າພວກເຮັດອາຫານນັ້ນ ຢູ່ນີ້ເຂົາເຈົ້າກໍກັບມາຄືເກົ່າ. ໂອ້ ອາຫານຫຼັກຢູ່ນີ້. ສະແດງວ່າຍ້າຍໄປພຸ້ນກໍບໍ່ຫຼາຍປານໃດເນາະ ມາເບິ່ງ. ເຈົ້າແບ່ງ ແບ່ງໄປແບ່ງມາ. ໂອ້ ດຽວນີ້ເຂົາເຈົ້າກໍກັບມາຂາຍຄືເກົ່າ. ວ່າຢູ່ ມາເອົາແນມມາແລ້ວ ບຸບເຟ 24 ໄປໃສເລີຍ? ເພິ່ນໃຫ້ບຸບເຟ. ອໍ ຂອບໃຈເດີ. ອັນນີ້ເນາະ ສະແດງວ່າເພິ່ນເອົາເປັນສະຖານທີ່ບຸບເຟ 24 ມາໃຫ້ແມ່ຄ້າຈຳນວນໜຶ່ງຂາຍຢູ່ໃນນີ້ ຈຳນວນໜຶ່ງກໍໄດ້ໄປຂາຍຢູ່ຖະໜົນໄຜ່ໜາມ ທີ່ຜູ້ຊົມຮູ້ ແລະ ກໍເຫັນຢູ່ນັ້ນ. ຂ້າພະເຈົ້າກໍໄດ້ອັບເດດມາແຕ່ລະໄລຍະລະ ໃນຊ່ອງວິຖີລາວທົ່ວໄປນັ້ນເອງ. ກໍສະດວກສະບາຍລະບາດນີ້ ຢູ່ໃນຈຸດນີ້ເດີ. ໂອ້ ມາຕອນທີສາມແລ້ວນີ້. ກຽມຊິກັບແລ້ວນີ້ ແລ້ວກໍກັບແລ້ວນີ້. ວ້າ ເອົາ ມາເຖິງແລ້ວ ໄດ້ມາເລາະນີ້ແຫຼະ ມາບ່ອນທີສາມແລ້ວເດ້. ມາແຕ່ສວຍພຸ້ນນະ ເລີກການ 5 ໂມງເຄິ່ງອອກມາ. ວັນນີ້ກໍຈະໄດ້ໄປທາງເມືອງແຂມ ຖະໜົນພຸດ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບວິຖີລາວທົ່ວໄປ ກໍຈະໄດ້ມີການມາຮູ້ຄວາມຈິງແລ້ວ ຜູ້ຊົມເອີຍ. ແມ່ຄ້າໝາຍຄວາມວ່າຍ້າຍໄປຢູ່ແຖວຖະໜົນໄຜ່ໜາມແຫ່ງນັ້ນກັນໜ້ອຍດຽວ. ທີ່ຈິງແລ້ວເພິ່ນເອົາມາຂາຍຢູ່ບ່ອນບຸບເຟ 24 ນີ້ເອງ ກໍຖືວ່າ ໂອ້ ຄຶກຄື້ນຄືເກົ່າ. ບໍ່ເປັນຫ່ວງ ຫາຍຫ່ວງວ່າ. ໃນຈຸດນີ້ກໍຈະເປັນຈຸດບ່ອນນັ່ງກິນເບື້ອງຂວາມືນີ້ ຊື້ອາຫານແລ້ວກໍນັ່ງກິນຢູ່ໃນນີ້ ເປັນໂຕະ ເປັນຈຸດ ເປັນໝ່ອງ. ແນ່ ກຳລັງຄຶກຄື້ນ ຜູ້ຊົມເອີຍ. ບາດນີ້ກໍຈະມີຊາວຕ່າງຊາດເຫັນບໍ່ ເຂົ້າມາລະບາດນີ້ ກຳລັງຄຶກຄື້ນແລ້ວ. ບາດນີ້ຜູ້ຄົນກຳລັງທະຍອຍຫຼັ່ງໄຫຼກັນເຂົ້າມາ. ກຳລັງມາຜູ້ຊົມບາດນີ້ ຕອນນີ້ກໍ 19 ໂມງກວ່າໆແລ້ວເດ້. ນີ້ບໍ່ ຄົນກຳລັງມາເລາະ ມາຊື້ ມາຊົມ ມາຊີມອາຫານ ນີ້ ຫຼາຍຄືເກົ່າ. ລວຍຫຼາຍ ລວຍຫຼາຍ ຕະຫຼາດສີຫອມ. ກໍຖືວ່າມາເຫັນມີຈຸດຕ່າງໆໜ້ອຍໜຶ່ງ. ໃນເມື່ອກ່ອນບ່ອນຈອດລົດຈັກນີ້ຈະມີໂຕະ ຈະມີໂຕະຮອງຮັບບັນດາຜູ້ຄົນນັ່ງກິນຢູ່ໃນນີ້ ແຕ່ປັດຈຸບັນນີ້ຊິແມ່ນເພິ່ນບໍ່ໃຫ້ນັ່ງກິນຢູ່ໃນນີ້ແລ້ວ ເປັນບ່ອນໄວ້ລົດຈັກ ບ່ອນລູກຄ້າທີ່ວ່າມາຊື້ມາຊົມມາເລາະຢູ່ໃນນີ້. ນີ້ມີຈຸດຕ່າງຢູ່ໜ້ອຍໜຶ່ງ ເພາະວ່າໃນເມື່ອກ່ອນຫັ້ນກໍຖືວ່າຊ່ອງວິຖີລາວທົ່ວໄປກໍເຄີຍໄດ້ມາພາຜູ້ຊົມມາເບິ່ງລະ ຈຸດນີ້ ນີ້ ຈຸດບ່ອນນີ້ແຫຼະ ບ່ອນລົດຈັກນີ້ຈະເປັນບ່ອນໂຕະຕັ່ງທີ່ວ່າໃຫ້ແຂກເຂົ້າມາຊື້ອາຫານ ແລ້ວກໍນັ່ງກິນຢູ່ໃນຈຸດນີ້. ໃນປັດຈຸບັນນີ້ຈະບໍ່ມີ ກໍມີພຽງແຕ່ວ່າຂາຍຢູ່ໃນແຄມ ອາດຈະແມ່ນຊື້ໄປກິນຢູ່ບ້ານນີ້. ຖ້າວ່າຢາກນັ່ງກິນແທ້ໆນີ້ກໍມາຢູ່ທາງບ່ອນນີ້ ເພິ່ນກໍຈະມີໂຊນເປັນຮ້ານສະເພາະຂອງເພິ່ນນີ້ ຈະມີໂຕະຕັ່ງຄົບພຽບຢູ່ນີ້. ແຕ່ວ່າຕ້ອງຊື້ອາຫານຢູ່ໃນຮ້ານຂອງເພິ່ນນີ້ ປະມານນີ້ແຫຼະ. ຂ້າພະເຈົ້າກໍບໍ່ໄດ້ຊື້ ຂ້າພະເຈົ້າເປັນຜູ້ເລາະເບິ່ງຊື່ໆ. ບັດນີ້ກໍຈະໄດ້ເດີນທາງໄປທາງນີ້. ໄປ ລົງໄປລຸ່ມຕື່ມກ່ອນ ວ່າຈະເປັນແບບໃດ. ຮອດລຸ່ມກໍເລີຍຈະໄດ້ເດີນທາງກັບວ່າ ໄປສຸດກ່ອນ. ກໍຖືວ່າການຈັດສັນຂອງເພິ່ນນີ້ກໍຖືວ່ານີ້ ມີແມ່ ເພິ່ນກໍອອກຫັ້ນມາຢູ່ໃນນີ້ເດ້ ມາຢູ່ທາງເບື້ອງນີ້ ສັງເກດເບິ່ງ ມາຂາຍຢູ່ຕາມແຄມເຮືອນ ທາງເບື້ອງທາງນີ້ນີ້ ເພິ່ນກໍຈັດສັນຖືວ່າດີພໍສົມຄວນນະ ເພິ່ນເອົາມາຂາຍຢູ່ໃນຈຸດນີ້. ແລ້ວກໍຈົ່ງໄວ້ບ່ອນຄົນຍ່າງ ເພິ່ນກໍຈະບໍ່ໃຫ້ກວມມາທາງຍ່າງ. ບັດນີ້ກໍຈະໄດ້ຄ່ອຍຊົມຄ່ອຍເບິ່ງ ຈາກນັ້ນກໍໄດ້ເດີນທາງກັບບ້ານລະ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບວິຖີລາວທົ່ວໄປ ກໍເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ຖືວ່າຖືກຕ້ອງທີ່ສຸດລະ ໃນຈຸດທີ່ວ່າຖະໜົນຄົນຍ່າງນີ້ ກໍບໍ່ຄວນຈະໃຫ້ຮ້ານມາຢູ່ ກໍຖືວ່າໃຫ້ຄົນໄປມາໄດ້ສະດວກນັ້ນເອງ. ເລີ່ມຫຼາຍລະ ບາດນີ້ຄົນກຳລັງມາ ຄຶກຄື້ນພໍສົມຄວນ ຄືເກົ່າ ບໍ່ມີຫຍັງຜິດປົກກະຕິເດີຜູ້ຊົມເດີ. ຕະຫຼາດສີຫອມ ຕະຫຼາດຂອງກິນສຸກກາງຄືນສີຫອມ ຄຶກຄື້ນຄືເກົ່າ ບໍ່ມີຫຍັງຜິດປົກກະຕິ. ກໍຖືວ່າມາໄດ້ ມາຊົມ ມາກິນອາຫານ ມາຊື້ອາຫານໄດ້ນີ້ ຄຶກ. ບັດນີ້ກໍຈະຍ່າງອອກໄປພຸ້ນລະ ອອກໄປພຸ້ນແລ້ວກໍຈະໄດ້ເດີນທາງກັບບ້ານ ບາດນີ້ຜູ້ຊົມເອີຍ. ກໍຖືວ່າກໍໄດ້ຊົມມາພາຄວນທີ່ວ່າໄດ້ເອົາພາບບັນຍາກາດໃນຍາມກາງຄືນມາໃຫ້ຊົມ. ຫຼາຍຄົນກໍສົງໄສມາວ່າເປັນຫຍັງວິດີໂອມີແຕ່ວິດີໂອຕອນກາງຄືນ. ທີ່ຈິງແລ້ວຕອນກາງເວັນຂ້າພະເຈົ້າບໍ່ມີເວລາໄປຜູ້ຊົມເອີຍ ເພາະວ່າຄາວຽກຄາງານເດ້. ເພາະສະນັ້ນໂດຍອາໄສແຕ່ຕອນກາງຄືນເລີກວຽກເລີກງານຫຼັງ 5 ໂມງເປັນຕົ້ນໄປ ກໍຈຶ່ງຈະໄດ້ພາຜູ້ຊົມມາເລາະແບບຊີ້. ກໍໂດຍເຫດຜົນນີ້ແຫຼະ ຈຶ່ງເຮັດໃຫ້ວິດີໂອຊ່ອງວິຖີລາວທົ່ວໄປ ຈຶ່ງເປັນວິດີໂອກາງຄືນນັ້ນເອງ. ຈຸດນີ້ກໍຈະເປັນສວນລຽນສີຫອມ ເປັນສວນລຽນທີ່ວ່າໂດ່ງດັງມາແຕ່ໃດຜູ້ຊົມ ໃນຂອບເຂດນີ້ຂາຍຖົ່ວລຽນ. ຖືວ່າມານີ້ກໍມາຝາກລົດຢູ່ນີ້ກໍໄດ້ຜູ້ຊົມ ບໍ່ຈຳເປັນວ່າຈະຝາກໄກແລ້ວຍ່າງມາ. ຂ້າພະເຈົ້າແມ່ນຝາກຢູ່ພຸ້ນເດ້ ແຄມຂອງພຸ້ນລະຍ່າງມາ. ນອກຈາກນັ້ນແລ້ວ ຢູ່ໃນຕຶກອາຄານຕ່າງໆນີ້ ເພິ່ນກໍຍັງເປັນໜຶ່ງເປັນບອດໂຄສະນາສິນຄ້າຕ່າງໆນີ້ ເພິ່ນວ່າເປັນອີກໜຶ່ງມີສາລາຍຫຼາກສີສັນທີ່ປະດັບປະດາຂຶ້ນຢູ່ໃນຂອບເຂດສະຖານທີ່ທ່ອງທ່ຽວໃຈກາງເມືອງ. ກໍຖືວ່າອີກໜຶ່ງເມືອງ ເມືອງຈັນທະບູລີເນີ້ຍ ເປັນອີກໜຶ່ງເມືອງທີ່ວ່າມີສູນການຄ້າກັນຫຼາຍພໍສົມຄວນນະ ຢູ່ໃນນະຄອນຫຼວງວຽງຈັນ. ໂດຍສະເພາະແມ່ນຕະຫຼາດກາງຄືນນີ້ ເປັນທາງຂອບເຂດເມືອງຈັນທະບູລີນັ້ນແຫຼະທີ່ຫຼາຍກວ່າໝູ່. ອອກຈາກນີ້ຈົນຮອດພຸ້ນແຫຼະ ເບື້ອງແຄມນ້ຳຂອງນັ້ນເອງ. ບັດນີ້ກໍຈະໄດ້ເດີນທາງອອກໄປທາງນີ້ແລ້ວ ກັບບ້ານກ່ອນບັດ. ໄປບາດນີ້ ຄົນກຳລັງມາ ຜູ້ຊົມມາ ມີຄົນກຳລັງມາຕອນນີ້. ແກນີ້ກໍຈະເປັນຖະໜົນເຈົ້າອະນຸ. ແກຖືວ່າເຮົາກໍໄປມາໄດ້ສະດວກແຫຼະ ຖ້າວ່າຝົນບໍ່ຕົກນະ. ຖ້າວ່າຝົນຕົກນີ້ກໍ ໂອ້ ມະຍຸມະຍະ ຄົນກໍຈະບໍ່ຫຼາຍປານນີ້. ກະຖືວ່າອາກາດຮ້ອນເອົ້າລະຕອນນີ້ ພໍແຕ່ຟ້າແດດນະ ຟ້າແດດລະ ອາກາດກໍຮ້ອນເອົ້າ. ໄປ ເດີນທາງໄປເລື້ອຍໆ. ກໍຖືວ່າຂ້າພະເຈົ້າກໍໄດ້ຍ່າງໄກພໍສົມຄວນໄດ໋ຜູ້ຊົມເອີຍ ເລາະໄປເລາະມາເກືອບ 3-4 ກິໂລພຸ້ນແຫຼະ ປົບໄປປົບມາຢູ່ໃນຂອບເຂດໃຈກາງ ຂອບເຂດທີ່ວ່າເປັນບ່ອນຖະໜົນຄົນເດີນ. ບັດນີ້ກໍພຸ້ນຈະຍ່າງໄປເອົາລົດຢູ່ພຸ້ນນະ ຝາກລົດໄວ້ຢູ່ແຄມຂອງ ບ້ານວັດຈັນພຸ້ນນະ ແລ້ວກໍຍ່າງມາເລີຍ ຍ່າງຫຼີກຈາກຈຸດຫ້າງຮ້ານນີ້ກ່ອນ ເພາະວ່າເພິ່ນເປີດເປັນເພງສາກົນ ເປັນເພງກໍຜິດລິຂະສິດເດ້ ຖືວ່າໄປບັນທຶກສຽງນີ້ເພິ່ນເປີດຢູ່ຫັ້ນ ຜິດລິຂະສິດ ເພາະວ່າຂ້າພະເຈົ້າກໍເຄີຍບັນທຶກມາຕະຫຼອດລະ ຜິດລິຂະສິດຈຸດນີ້ ເພາະຍັງຄລິບໜີໄປໄກໆ. ມາຮອດຈຸດນີ້ກໍຈະເປັນຖະໜົນເສດຖາທິລາດ ບັດນີ້ຈະອອກໄປພຸ້ນ. ຄ່ອຍໄປຄ່ອຍມາ ເພາະວ່າເຂົາເຈົ້າແລ່ນລົດໄວນະຜູ້ຊົມເອີຍ. ໃນສ່ວນເບື້ອງຊ້າຍມືນີ້ກໍຈະເປັນວັດອົງຕື້ ວັດອົງຕື້ ຫຼືວັດອິນແປງ ວັດອົງຕື້. ນີ້ບໍ່ ກໍຖືວ່າເປັນອີກໜຶ່ງ ເຮົາຍ່າງກໍບໍ່ໄດ້ພໍເມື່ອຍດອກ ເພາະວ່າມາສັງເກດມີຜູ້ຄົນກໍຍ່າງໄປຍ່າງມາສວນທາງ ສວນທາງກັນວຸ້ນວັ້ນວຸ້ນວັ້ນແບບນີ້ ລືມເມື່ອຍ ມີຫຼາຍຄົນເດ້ ບໍ່ ມີຫຼາຍຄົນຍ່າງໄປແບບນີ້ ສ່ວນຫຼາຍກໍຈະມີນັກທ່ອງທ່ຽວທີ່ມາຈາກຕ່າງປະເທດນັ້ນແຫຼະ ທີ່ມາທ່ອງທ່ຽວຢູ່ໃນ ສປປ ລາວ ໂດຍສະເພາະແມ່ນເມືອງເອກຂອງລາວ ກໍຄືນະຄອນຫຼວງວຽງຈັນນີ້ເອງ. ກໍຄືແບບເຮົາໄປປະເທດເພິ່ນເຊັ່ນ ເຮົາກໍມັກຍ່າງເລາະຊົມ. ວັດອົງຕື້ ເປັນວັດອົງຕື້ຜູ້ຊົມ ວັດອົງຕື້. ສ່ວນວັດອິນແປງລະແມ່ນຢູ່ພຸ້ນໄປອີກ ເປັນວັດອິນແປງ. ເດີນທາງໄປເລື້ອຍໆ ກໍຈະໃຫ້ໄປຮອດຈຸດພຸ້ນລະ ກໍຈະນຳພາຜູ້ຊົມເບິ່ງຈົນຮອດບ່ອນຝາກລົດ ກໍຈະວ່າເປັນການບັນທຶກການເດີນທາງຢູ່ໃນຂອບເຂດບໍລິເວນນີ້ມາໃຫ້ທ່ານຜູ້ຊົມໄດ້ຮັບຊົມເລີຍ. ທາງເບື້ອງຂວາມືກໍສ່ວນຫຼາຍກໍຈະເປັນແຕ່ຮ້ານອາຫານ ເປັນຮ້ານອາຫານ. ຮ້ານອາຫານສ່ວນຫຼາຍກໍເປັນແບບສະໄຕຂອງຕ່າງປະເທດ. ໂອ້ ທາງຍ່າງນີ້ເພິ່ນເອົາອັນນ່າ ໂຖດອກໄມ້ຕັນແລ້ວ ເພິ່ນໄປບໍ່ໄດ້ເລີຍ ເລີຍບໍ່ມີຮອດທາງຍ່າງ. ໄປ ກໍຖືວ່າຢູ່ໃນທາງເບື້ອງຊ້າຍມືນີ້ກໍຈະເປັນຮ້ານອາຫານ Day to Night ກໍວ່າເປັນຮ້ານອາຫານໜຶ່ງທີ່ວ່າມີຊາວຕ່າງຊາດເຂົ້າຫຼາຍ. ນອກຈາກນັ້ນແລ້ວ ເພິ່ນກໍຈະມີການເປີດເພງໂຟກຊອງໄດ໋ ຢູ່ຈຸດນີ້ ເພງໂຟກຊອງພ້ອມ ຢູ່ໃນນີ້ ກໍຖືວ່າເປັນຢູ່ໃນໃຈກາງເມືອງແທ້ໆເລີຍແຫຼະ ເປັນຈຸດສູນ ສູນລວມທີ່ຄົນມາເລາະມາທ່ຽວ. ນີ້ກໍຈະເປັນ ນີ້ຄົນກຳລັງກໍມາເລາະມາຊື້ ມາເລາະມາຊື້ ຊື້ເຄື່ອງແຟຊັ່ນໄປນຳ. ຢູ່ໃນຈຸດນີ້ເປັນຫ້າງຮ້ານຂາຍເຄື່ອງ ບໍ່ສັງເກດ ມີຈະເປັນນ້ອງໆນັກຮຽນ ນ້ອງນຸ່ງລູກຫຼານ ເພິ່ນກໍໄດ້ມາເລາະມາຊື້ ມາເບິ່ງຊື້ເຄື່ອງຢູ່ໃນແຫ່ງນີ້. ເຫັນບໍ່? ກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງ YouTube ວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ໂອ້ ໃນຈຸດນີ້ເພິ່ນກໍໄດ້ ທີ່ຕິດກັບອັນນ່າ ວັດຈັນນີ້ ເມືອງກຳແພງ ຮ່ອມຖະໜົນເຈົ້າອະນຸວົງນີ້ ເພິ່ນກໍໄດ້ເອົາເຕັນມາກາງ ແລ້ວກໍຂາຍເຄື່ອງ. ໂອ້ ຄຶກຄື້ນສ່ຳກັບມື້ງານບຸນເລີຍນີ້ ຜູ້ຊົມເອີຍ ມາເລີຍ ມາຊົມມາເບິ່ງ ມາເລືອກມາຊື້ໄດ້ນີ້ເດີ ຢູ່ທີ່ນະຄອນຫຼວງວຽງຈັນ. ແຕ່ວ່າຖ້າເຮົາມາຍາມກາງເວັນນີ້ ເປັນມິດໆ ບໍ່ໄດ້ມີຜູ້ຄົນເລາະເລີຍເດ້ ຈຸດນີ້ເດ້. ວ່າພໍແຕ່ຕົກມາຍາມກາງຄືນກໍຈະມີຜູ້ຄົນມາຫຼາຍແບບຊີ້ແຫຼະ ມາຂາຍເຄື່ອງ ວ່າຈະເປັນທາງດ້ານອາຫານການກິນ. ນອກຈາກນັ້ນລະ ຢູ່ພາຍໃນວັດຈັນນີ້ ເພິ່ນກໍຍັງມີການບໍລິການຮັບຝາກລົດເຊັ່ນກັນ. ໄປຍ່າງ ສ່ວນຫຼາຍກໍຈະເປັນອັນນ່າ ຮ້ານອັນນ່າ ຂາຍຕຳ ປັ່ນໝາກໄມ້ອື່ນໆ ກໍຈະເປັນທອດລູກຊີ້ນ ທອດຮອດດອກ ທີ່ວ່າເປັນອີກໜຶ່ງທີ່ວ່າເປັນອາຫານເບົານະຜູ້ຊົມ ເປັນອາຫານເບົາ. ກໍເດີນທາງໄປເລື້ອຍໆ ບັດນີ້ກໍຈະໄປຮອດຈຸດໝາຍປາຍທາງ ບ່ອນຂ້າພະເຈົ້າໄດ້ຝາກລົດໄວ້ແລ້ວ. ບັດນີ້ຮອດພຸ້ນແລ້ວກໍຈະໄດ້ປິດການບັນທຶກ ກໍຈະໄດ້ເດີນທາງກັບບ້ານ. ຕອນນີ້ຜູ້ຄົນກຳລັງເດີນມາ ສັງເກດບໍ່ ສັງເກດບໍ່ ນີ້ມີຜູ້ຄົນເດີນມາເລາະມາຊົມມາກິນອາຫານຢູ່ໃນແຫ່ງນີ້. ບັດນີ້ຈະຂ້າມໄປເບື້ອງກົງກັນຂ້າມ ຢູ່ໃນຈຸດອັນນ່າ ຖະໜົນຄົນເດີນ ຫຼືວ່າເປັນບ່ອນຂາຍເຄື່ອງນີ້ເອງ. ໂອ້ ສົມມາພາຄວນເລີຍຜູ້ຊົມເອີຍ ກໍວ່າເດີນທາງມາຫຼາຍລົບຫຼາຍຕ່າວ ຢູ່ໃນຂອບເຂດບໍລິເວນນີ້ແລ້ວ. ບັດນີ້ກໍຈະພຸ້ນແຫຼະ ຂ້າພະເຈົ້າຝາກລົດຢູ່ໃນຈຸດເບື້ອງນັ້ນພຸ້ນ ກໍເລີຍເອົາສະພາບໃນນີ້ ຈະຢູ່ໃນທາງເບື້ອງຂວາມື ກໍເປັນບ່ອນຂາຍເຄື່ອງຍາມກາງຄືນ ຄືວ່າຕະຫຼາດກາງຄືນ. ກໍຖືວ່າໂດຍລວມແລ້ວ ຊີວິດໃນເມືອງທີ່ທ່ານຜູ້ຊົມເຫັນນີ້ ກໍຊິໂດຍລວມກໍຈະເປັນປະມານນີ້ແຫຼະ. ກໍຖືວ່າຂ້າພະເຈົ້າບໍ່ມີເວລາທີ່ວ່ານຳເອົາພາບບັນຍາກາດຢູ່ໃນຕ່າງແຂວງໄດ້ມາໃຫ້ຊົມເດ້. ກໍຖືວ່າພະຍາຍາມສັງລວມຂອບເຂດບໍລິເວນທີ່ໃກ້ຄຽງຢູ່ນີ້ ໄປໄກຫຼາຍກໍບໍ່ໄດ້ ໄປໄກຫຼາຍມັນເດິກເດ້ຜູ້ຊົມເອີຍ. ກໍຕ້ອງຂໍຂອບໃຈຫຼາຍໆ ທີ່ວ່າຍັງຊ່ວຍເສຍສະໜັບສະໜູນຊ່ອງ YouTube ວິຖີລາວທົ່ວໄປ ກໍເພື່ອຈະໄດ້ໃຫ້ຊ່ອງດັ່ງກ່າວມີການເຕີບໂຕຂຶ້ນມາຮອດປັດຈຸບັນນີ້. ໂຄ້ງໄປໂງ່ມາກໍມາຮອດຈຸດເກົ່າ. ຕໍ່ໄປຖ້າມີໂອກາດມີເວລາ ຂ້າພະເຈົ້າກໍຈະນຳພາບຢູ່ພາຍໃນຕ່າງແຂວງມາໃຫ້ຊົມນັ້ນເອງ. ຕອນນີ້ຂ້າພະເຈົ້າກໍໄດ້ເດີນທາງມາຮອດໃນຈຸດຂອບເຂດໜ້າວັດຈັນ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ ເຊິ່ງເປັນອີກໜຶ່ງວັດທີ່ໂດ່ງດັງເດ້. ໃນຍາມມື້ອອກພັນສາເພິ່ນກໍມາຈັດຢູ່ໃນແຫຼະ ຊ່ວງເຮືອທ່າວັດຈັນນີ້ແຫຼະ ຊ່ວງເຮືອທ່າວັດຈັນຜູ້ຊົມ. ທີ່ໄປທີ່ມາກັບວັດຈັນກໍຄືທີ່ເຫັນຢູ່ໃນນັ້ນ. ກໍເດີນທາງໄປຫາບ່ອນຝາກລົດ ແລ້ວກໍຈະໄດ້ກັບບ້ານລະບາດນີ້. ເຊິ່ງໃນຈຸດສະຖານທີ່ດັ່ງກ່າວນີ້ ເພິ່ນກໍຈະມີບ່ອນຮັບບໍລິການຝາກລົດຈັກລົດໃຫຍ່ພ້ອມຢູ່ໃນຈຸດນີ້. ນີ້ມີທັງລົດຈັກລົດໃຫຍ່ ລົດໃຫຍ່ລົດຈັກຢູ່ແຈເບື້ອງນັ້ນ. ນີ້ຂ້າພະເຈົ້າມາແຕ່ລະເທື່ອກໍມາຝາກຢູ່ຫັ້ນ ຝາກຢູ່ຫັ້ນ ແລ້ວກໍຍ່າງທົ່ວເລີຍໃນຂອບເຂດນີ້. ມັນເດິກແລ້ວບໍ? ບັດນີ້ເບິ່ງໂມງກ່ອນ ຈັກໂມງລະ? ບໍ່ແມ່ນຮອດ 8 ໂມງແລ້ວບໍ ຜູ້ຊົມ? ເປັນແນວໃດ ຄືວ່າມືດເຂົ້າ ມືດເຂົ້າ. ໂອ້ ຕອນນີ້ກໍເວລາ 19 ໂມງ 20 ນາທີ ຂອງວັນທີ 8 ເດືອນ 8 ປີ 2026 ກໍຖືວ່າສົມມາພາຄວນແລ້ວ. ບັດນີ້ກໍຈະໄດ້ພາ FC ເດີນທາງກັບບ້ານ. ນີ້ຂ້າພະເຈົ້ານີ້ເອົາລົດມາຝາກຢູ່ຈຸດນີ້ ຈະເປັນບ່ອນຝາກລົດຈັກ ລົດຈັກລົດໃຫຍ່ຢູ່ໃນຈຸດບໍລິເວນດຽວກັນເລີຍ. ນີ້ ສຸດຍອດ ຍ່າງຈົນເມື່ອຍເລີຍຜູ້ຊົມເອີຍ ມື້ນີ້. ຕອນຕໍ່ໄປກໍຈະນຳພາມາໃຫ້ ເອົາບັນຍາກາດມາໃຫ້ອີກຄັ້ງໜຶ່ງ. ນີ້ ລົດຄູ່ໃຈ ເຫັນບໍ່? ລົດຄູ່ໃຈ 5371. ເປັນແນວໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕົວນີ້ຈະຂໍຈົບພຽງເທົ່ານີ້. ພົບກັນໃໝ່ໃນຕອນຕໍ່ໄປ. ມາຮອດນີ້ຂໍລາໄປກ່ອນ.